ເຕັມເລີຍ ນ້ຳ. ໃຊ້ບຸນເພັງຂອງເຈົ້າເດ້ ມີຫຍັງ? ມີຫຍັງໃຫ້ບ່າວເບິ່ງ? ອາໂກ ກິນແລ້ວບັດນີ້ ຫາຫຍັງບຸນເພັງ? ເອົາ ຄົ້ນຫາ ຄົ້ນຫາ. ກິນໝາກມ່ວງນັ້ນແຫຼະ. ແມ່ງອດແຮງຫຼາຍບໍ່ໜຸ່ມ? ບໍ່ ແມ່ງອດຢູ່ຊື່ຄອແຮງ. ຍາມນີ້ແມ່ງອດຫຼາຍ ຂີ້ເຂັບ. ໂອ້ ແມ່ງອດໃນເຮືອນເຈົ້ານີ້. ມັນຮ້ອນເດ້ ມັນຫາໝ່ອງຢູ່. ປ້າ ທີ່ເຊື່ອນີ້ເຫັນໂລດ ທີ່ເຊື່ອ. ມັນເພິ່ງເຫັນ. ຈັບມັນໂລດບຸນເພັງ. ເອົາໂລດ. ຈັບ ດຶງຫານມັນອອກ. ມື້ຄືນນັ້ນບໍ່ຄ່ອຍໄປ ອັນນ່າ ໄປຊື້ເຫຼົ້າມື້ຄືນນັ້ນນະ ອັນນ່າ ເຂົາຕອດອັນລູກເຂົານະ ບ່າວສັກ ປາດໂທ້ ຈົນເລືອດດັງອອກເວີຍ. ປາດໂທ້ ຕອດບັກຫຳນັ້ນບໍ່? ວ່າບັກເມສານະ ເມສາບັກໃຫຍ່ນະ. ໂອ້ຍເນາະ. ຈົນສະບາຍດີໄປດອກ. ບໍ່ມີອາລົມເລີຍເນາະ. ນຳແບະລະເຈະລະເຈະ. ບໍ່ມີອາລົມເວົ້ານຳເລີຍລະວ່າ. ບໍ່ນັບ 10,000 ລະກໍເມຍນະ ໄດ້ 2,000 ເກັບ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຕອນເຊົ້າໆ ມື້ນີ້ມາຫານ້ອງລອຍເດີພໍ່ແມ່ພີ່ນ້ອງ ບໍ່ໄດ້ມາດົນເກືອບ 4-5 ມື້ ມາຫາເພິ່ນກ່ອນ ມາຢ້ຽມຢາມຖາມຂ່າວ. ປາດໂທ້ ອາກາດຮ້ອນຄືເກົ່າ ພໍ່ແມ່ພີ່ນ້ອງ. ເຊົ້ານີ້ໄປວຽກແຕ່ເຊົ້າ ພາບິດາໄປ ກໍເລີຍຊິໄປທາງພຸ້ນ ທາງຜ່ານ ກໍເລີຍມາແວ່ນ້ອງລອຍເພິ່ນ. ໄປ ພໍ່ແມ່ພີ່ນ້ອງ ເປັນຈັ່ງໃດກໍຂອບພະຄຸນທີ່ຮັບຊົມຕັ້ງແຕ່ຕົ້ນຈົນບໍ່ຈົບ. ໂອ້ ເພິ່ນຄືຊິຢູ່ສະບາຍ ກິນເຂົ້າແຊບ ນອນຫຼັບສະບາຍ ບຸນມີນອນ ພໍ່ແມ່ພີ່ນ້ອງ ບຸນມີນອນ. ສະບາຍດີນ້ອງລອຍ ບຸນມີບໍ່ສະບາຍບໍ່? ມັນເປັນຫວັດ. ເປັນຫວັດ. ໂຢ ເປັນຫວັດ. ຄໍລາວຂີ້ກະເທີເນາະ. ສຽງດັງຈົນອອກ. ບຸນເພັງໄປໃສ? ໄປຫາມົດແດງ. ຫາໄຂ່ມົດແດງ. ໂດຍ. ປາ ໄປຫາກັບພໍ່ບໍ່? ຄຸນແມ່ນອນຢູ່ເຮືອນ ດີແລ້ວ ປ່ຽນກັນໄປຫາ. ຂີ້ສະເລດໄປພີ່ນ້ອງ ສະເລດໃນຄໍລາວນັ້ນແຫຼະ. ກິນເຂົ້າກິນນ້ຳແລ້ວ? ກິນ. ກິນແລ້ວມັນຊ່ວຍແລ້ວເນາະ. ນີ້ກໍ 7 ໂມງ 9 ໂມງແລ້ວ 8 ໂມງແລ້ວນະ. ອ້າຍ ບໍ່ເຫັນບຸນເພັງຊ້ຳ ຢາກເຫັນຕອນເພິ່ນ ບຸນເພັງເລີຍບໍ່ໄດ້ກິນເຂົ້າຊ້ຳ ໄປເລີຍ. ພໍຊວນໄປ ໄປເລີຍ. ບໍ່ໄດ້ກິນເຂົ້າຊ້ຳ. ແທນທີ່ຊິໃຫ້ລູກກິນເຂົ້າກ່ອນຈັ່ງໄປເນາະ. ຈັກແລ້ວ. ຫິວແລ້ວເນາະ. ໄປຖືເຂົ້າ. ລາວເອົາໄປ ມາຂາຍບໍ່? ແມ່ນ. ເພາະວ່າໂລໜຶ່ງໄດ້ຫຼາຍເຕີບເດ້ຄູ່ມື້ນີ້ ໄດ້ຫຼາຍພໍສົມຄວນ. ໄປແຕ່ລະເທື່ອໄດ້ຫຼາຍຢູ່ບໍ່? ຫາກໍໄປ. ຫາກໍໄປມື້ນີ້. ຈັກຈັນເສົາໄຟຕິດແລ້ວ. ເສົາແລ້ວ. ມັນເບິດແລ້ວເນາະ. ມັນເບິດ. ມັນຢາກເບິດແລ້ວ ເດືອນ 4 ເດືອນ 5 ເອີ້ນວ່າຈັກຈັນມັນກໍຮ້ອນແດ່ ມັນເລີ່ມເບິດແລ້ວແຖວນີ້. ມັນຊິຢູ່ແຕ່ແຖວພຸ້ນ ນາວາປາຕົງ ດິນນ້ຳດຳຊຸມ ຕົວມັນມີປ່າໄມ້ຫຼາຍໆ. ແຖວບ້ານເຮົາມັນກະແດ້ງເນາະ. ມັນແຫ້ງແລ້ງ ເປັນໂຄກເປັນອັນນີ້ ມັນຂະໜາດຄົນກໍຍັງຊິບໍ່ຢູ່ແລ້ວ. ຄັກເວີຍ ອູ່ນອນລະ. ນີ້ ເປັນຈັ່ງໃດໄປພີ່ນ້ອງ ອູ່ບຸນມີນອນ ລຸກຈາກອູ່ກໍ ມື້ນີ້ບໍ່ເຫັນບຸນມີລ່າເລີງເລີຍ ບຸນມີ ເພິ່ນກິນເຂົ້າແລ້ວເພິ່ນຄືຊິນອນແລ້ວແຫຼະ. ຍັງບໍ່ໄດ້ກິນເຂົ້າ ກິນນົມແລ້ວນອນເລີຍ. ເອີ ກິນນົມແລ້ວນອນເລີຍ. ເອີນະ ດຽວຕື່ນມາຍັງຫິວເຂົ້າບາດ ຈຶ່ງເອົາເຂົ້າໃຫ້ກິນ. ເອີ ເອົາ ຄັກໆໆໆໆ. ຈັກຊິຖາມຫຍັງແຫຼະ ບໍ່ມີຫຍັງຖາມ ມາຫຼິ້ນຊື່ໆ. ເອີ ບໍ່ມີຜູ້ໃດມາຫາເນາະ. ເອີ ຢູທູບເບີບໍ່ມີຜູ້ໃດ ມີແຕ່ບ່າວນົງກັບບ່າວບາງ. ບໍ່ມີອີ່ຫຍັງມາໃຫ້ໄດ໋ ຊຸມຂ້ອຍມາກະ ມີແຕ່ຄຳເວົ້ານີ້ແຫຼະ. ເອີ ຢ່າກວຍລະ ປະຫັ້ນແຫຼະ. ຄືອາທິດວ່າແມ່ລູກປ້ອມຢາກມາເຮືອນ. ເອີ ບໍ່ຮູ້ຄືກັນ. ໄປຫາບ່າວຫຼ້າຕະພຶກຕະພື. ຫາບ່າວຫຼ້າ ເອີ ເລື່ອງ ບໍ່ຢາກຢູ່. ເລື່ອງມັນຜ່ານໄປແລ້ວ ຂ້ອຍກໍບໍ່ໄດ້ໄປຖາມລາວດອກ ຂ້ອຍຂີ້ຄ້ານຖາມ. ບໍ່ໄດ້ເຂົ້າມາເລີຍ. ເລື່ອງຂອງເຂົາເຈົ້າດອກ ເຈົ້າຢາກຮູ້ໄປຖາມເອື້ອຍເຈົ້າໂລດ ລາວເວົ້າຈັ່ງໃດໃຫ້ບ່າວລາວ. ຖ້າເປັນຂ້ອຍ ຂ້ອຍກໍຢາກຮ້າຍຢູ່ດອກ. ຢາກມາເຮືອນຊິໄປ. ໂອ້ ຄັກໆໆໆ ອາກາດຮ້ອນອີ່ຫຼີຍາມນີ້. ໂອ້ຍ ໄຄແຕ່ຕົ້ນໝາກມ່ວງເພິ່ນນີ້ບໍ່ຕາຍ ມັນໃກ້ນ້ຳເດ້ ໃກ້ນ້ຳອາບ ກໍເລີຍບໍ່ຕາຍ ພໍ່ແມ່ພີ່ນ້ອງ. ມັນຄືຂາດເລີຍ. ຫຍັງຂາດ? ກອກນ້ຳ. ຕົວໃດຂາດ? ຢູ່ລຸ່ມພຸ້ນ. ພຸ້ນເດ້ ຜູ້ເຂົາຈອດອັນນັ້ນມາ. ໃຊ່ ຕົວໃດຂາດ? ອັນນັ້ນຫັ້ນເດ້. ຕົວໂຍກນະ. ເອີ ແລ້ວກໍໄປຊື້ຂໍ້ຕໍ່ເປັນສາມທາງກໍແລ້ວ ໄປເມືອງຊົນ. ເອີ ຫັ້ນນະບໍ່ ສາມທາງນະ. ໂອ້ຍ ປານຢູ່ເມືອງຊົນວ່າອຶດ. ອຶດ ບໍ່ມີເງິນນະ. ໂອ້ຍ ມັນຊິຈັກພັນເດ້ ລອຍເອີຍ ລາວໄປຊື້ກັບ ເງິນຊ້ຳນີ້ ເຂົາເດັກແມ່ພຸ້ນ ອັນນັ້ນ ເປັນງົວເດັກແມ່ຢູ່ເຮືອນແມ່ ໄປຊື້ກະປ໋ອງເບຍສອງກວດນັ້ນ ຍັງໄດ້ຊື້ຂໍ້ງໍສາມທາງຢູ່. ເຈົ້າໄປຕິດໜີ້ອີ່ຫຍັງ? ແປ້ງນົວເດ້. ແປ້ງນົວຫໍ່ລະ 10 ພັນນະ. ແຕ່ບັກພິກນີ້ ບັກພິກພ້ອມ. ແມ່ນ. ຫໍ່ລະຈັກພັນ? ຫົວພໍໄດ້ໄປຕິດໜີ້ ຍັງບໍ່ໄດ້ຈ່າຍເງິນ ບໍ່ມີເງິນ ບໍ່ໄດ້ຈ່າຍແລ້ວ. ເອີ ຍອມຕິດໜີ້ ດຽວກໍອົດຕາຍເນາະ. ຫາເງິນໃຫ້ຄຳນີ້ບໍ່ໄດ້. ເອີ ແນວມັນແຫຼະ. ຄືພໍ່ກໍຍອມແລ້ວ ມັນບອກ ໂອ້ຍ ເຮັດບໍ່ໄດ້ ຂໍຫາເງິນຫາຄຳບໍ່ໄດ້ ແລ້ວກໍຍອມ. ຜົວເຈົ້ານະຍອມ. ຜົວ ຍອມພໍ່ແຫຼະ ມັນບໍ່ມີເງິນ ເຮັດໄດ້. ບໍ່ ຜົວເຈົ້ານະຍອມ ລາວຫາເງິນບໍ່ໄດ້ບໍ່? ເອີ ຫາເງິນບໍ່ໄດ້ແລ້ວຍອມແລ້ວ. ໄປທາງໃດກໍບໍ່ມີ ໄປທາງນັ້ນກໍບໍ່ມີ. ປານນັ້ນວ່າຊິໄປກຸງເທບ ໂອ້ຍ. ຂະໜາດລ້ຽງລູກກໍບໍ່ກຸ້ມເລີຍ. ລ້ຽງລູກບໍ່ສຳບາຍ ຍັງບໍ່ຕິດເລີຍ ຍັງບໍ່ມີເງິນຊ້ຳ. ຢ່າໃຫ້ຮອດກຸງເທບຊະ. ແຕ່ຢູ່ກຸງເທບກໍມ່ວນໃດ໋. ຄັນບຸນມີໃຫຍ່ນີ້ໄປພ້ອມກັນໂລດ ໄປຫາງານນຳກັນ ເຮັດງານແບບຄອບຄົວນະ ເດືອນລະ 9,000 ກໍໄຄກວ່າບໍ່ມີ. ຖ້າຫາລາວໄປຜູ້ດຽວນະບໍ່ໄດ້ດອກ. ເອົ້າ ບ້ານນອກກໍມັນກໍຈັ່ງຊີ້ແຫຼະ. ບ້ານນອກເຮົາມັນກໍສ່ຳນີ້ນັ້ນແຫຼ້ວ. ຄົນທີ່ເຂົາຫາເກັ່ງອີ່ຫຼີນັ້ນ ເຂົາກໍມີ. ຢູ່ບ້ານພຸ້ນ ບໍ່ມີຫາເງິນ. ຄັນໃຜບໍ່ມີ ເອົ້າ ຈັກບໍ່ໄດ້. ຜູ້ອື່ນເດ້ ເຂົາກໍຫາບໍ່ໄດ້ຄືເຮົາຄືກັນແຫຼະ ບໍ່ແມ່ນວ່າເຂົາຫາໄດ້ເບິດທຸກຄົນ ແຕ່ເຂົາກໍຫາເຊົ້າກິນເຊົ້າ ຫາເຊົ້າກິນແລງກໍມີ. ຂ້ອຍຍອມກັນແຫຼະ. ຍອມກໍອົດເອົາແຫຼະ ລອຍເອີຍ. ໄດ້ເຮືອນຢູ່ກໍພໍແລ້ວນີ້ ຂໍໃຫ້ມີຢູ່ມີກິນ. ຄູ່ມື້ນີ້ຂ້ອຍບໍ່ ມັນເພັງກໍບໍ່ໄດ້ກິນເຂົ້າ. ມີເຂົ້າກິນກໍພໍ ແຕ່ວ່າເຂົ້າກໍຊິເບິດອີກແລ້ວນະ ບາດຈັກໜ້ອຍເນາະ. ມັນເຂົ້າໝົດນີ້ຈັກແນວໃດ ໄປຂໍທາງໃດເນາະ. ພາອ້າຍເກິ່ງໄປຂໍເຂົ້າເດ້ ເຈ້ຍບຸນມີໄປ ຂໍເຂົ້າເບືອກເຂົ້າສາກແດ່ເດ້. ໂອ້ຍ ຂໍໄປແລ້ວ. ບໍ່ ວ່າບໍ່ ຂໍໄປ. ໂອ້ ເອື້ອຍພອນລາວບໍ່ໄດ້ສໍ້ເດ້ລາວວ່າ. ໄປກໍໄປ. ຂໍໃຫ້ມີກິນ. ຂໍໄປໄດ້ ມັນຈະເອົາໄປເລີຍ. ຂໍແດ່ເດີ ເຂົ້າເບືອກເຂົ້າສານອາຫານແຫ້ງ. ຜູ້ອື່ນກໍຫາບໍ່ໄດ້ຄືກັນ ລອຍເອີຍ ບໍ່ແມ່ນເຂົາຊິຫາໄດ້. ນ້ຳຊິກິນກໍບໍ່ມີ ຫາເງິນຊິຊື້ພຸ້ນ ເບິ່ງກໍຄັກພຸ້ນ ແຕ່ຖັງກໍບໍ່ມີນ້ຳ ອົດຢາກ. ເພາະວ່າເຮົາມັນມີລາຍຈ່າຍຫຼາຍ ລາຍຮັບມັນບໍ່ມີເດ້ ມັນກໍເລີຍ ມັນບໍ່ມີທາງອອກທາງເຂົ້າ ມີແຕ່ທາງອອກ ບໍ່ມີທາງເຂົ້າ. ບາງເທື່ອຈ່າຍຫຼາຍກວ່າຮັບມັນກໍມີ. ຕະ ອັນນີ້ຕິດໜີ້ ເພິ່ນຕິດໜີ້. ໂອ້ ເອີ ແປ້ງນົວຕົກຖົງລະ 30 ພຸ້ນແຫຼະ ຕາມເບິ່ງ. ກັບເກືອ. ເກືອນຳ. ອີ່ຫຼີເດ້ ແຖວບ້ານນອກເຮົານີ້ມັນຈັ່ງໃດລະ ຖ້າບໍ່ເກັ່ງອີ່ຫຼີຫຼໍນີ້ບໍ່ລອດ. ບໍ່ລອດ. ຂະໜາດລ້ຽງຄອບຄົວໄດ້ບໍ່ໄດ້ເລີຍ ມັນບໍ່ລອດໄປທາງນັ້ນ. ຖ້າບໍ່ເກັ່ງ ດຸໝັ່ນ ຂະຫຍັນພຽນ. ແຕ່ນີ້ ແຕ່ທຳອິດເພື່ອຂ້ອຍກິນກ່ອນ ຈັ່ງຊິໄປ. ກິນຫຍັງ? ຫຍັງກິນ. ຢ້ານ FC ຮ້າຍຢູ່. ຮ້າຍຫຍັງ? ບໍ່ ຂ້ອຍວ່າຕິດໜີ້ນີ້ ຄືຂ້ອຍຫັ້ນ. ບີກໍກິນ ຂ້ອຍຢາກວ່າ FC ຮ້າຍເຈົ້າກໍຮູ້ຢູ່ຕິເພິ່ນຮ້າຍ? ໃຜ? ຄັນ FC ຮ້າຍເຈົ້າກໍຮູ້ຢູ່ບໍ່? ບໍ່ຮູ້. ນະ ດີແລ້ວບໍ່ຮູ້. ຄັນຮູ້ຈັກໜ້ອຍຊິນອນບໍ່ຫຼັບ. ຕິດໜີ້ອີກ. ເອີ ນີ້ແຫຼະ ທຳມະດາແຫຼະບ້ານເຮົາ. ເຈົ້າກໍເບິ່ງເຮືອນຜູ້ອື່ນເຂົາກໍບໍ່ມີຄືເຮົາ. ບາງຄົນແຮງ ເຮືອນຄົນອື່ນຄືກັນຫັ້ນແຫຼະ ຄືຂ້ອຍແຫຼະ. ມັນກໍຄືກັນນັ້ນແຫຼະ ຈັ່ງວ່າ. ເງິນຄຳມີບໍ່? ບາງເຮືອນເຂົາແຮງບໍ່ມີຮອດໝ່ອງຢູ່ໝ່ອງນອນ. ເຂົ້າກິນກໍບໍ່ມີບໍ່? ບໍ່ມີ. ບໍ່ມີຄືກັນ. ແຖວເຂດນອກເຮົານີ້ສ່ວນຫຼາຍມັນຊິຂາດແຕ່ເລື່ອງເຂົ້າ. ຄືຂ້ອຍນີ້ແຫຼະ ຕອນນີ້ມີເຂົ້າ ຄັນບໍ່ມີກໍບໍ່ມີ. ອດອີກເຮັດຍາກ. ແລ້ວບັດນີ້ກະ ຄັນວ່າເລື່ອງເງິນເລື່ອງຄຳກັບຜູ້ຫາເກັ່ງອີ່ຫຼີຈັ່ງໄດ້. ໂອ້ຍ ສ່ວນຫຼາຍກະ ຊິໄດ້ຢູ່ພໍແຮງ. ສ່ວນຫຼາຍກະລູກເຂົາໄປກຸງເທບ ເຂົາຫາພໍໄດ້ມີຢູ່ມີກິນ. ພໍລູກໄດ້ຜົວໄດ້ເມຍ ເຂົາກໍໂຕໃຜໂຕມັນແລ້ວ ພໍ່ແມ່ກໍໄດ້. ເຂົາບອກແບບນີ້ແຫຼະ ເຈົ້າເອົາເມຍມັນກໍມາຍາວ. ເປັນຜູ້ບ່າວດີກວ່າ. ນັ້ນແຫຼະ ຈັ່ງວ່າຫັ້ນແຫຼະ ຂ້ອຍຈັ່ງບໍ່ເອົາເມຍ ມັນລຳບາກ. ລຳບາກແບບນີ້ແຫຼະ. ໂອ້ຍ ຢູ່ພິກກິນ ເກືອກິນບໍ່ມີ. ຂ້ອຍຢ້ານເຂົາມາທຸກນຳເດີ. ເງິນຄຳກໍບໍ່ມີ. ຊິໄດ້ ຂ້ອຍລ້ຽງ ລຳບາກແບບນີ້ແຫຼະ. ລ້ຽງຕົວເອງກັບພໍ່ກັບແມ່ ຂ້ອຍກໍຍັງຊິບໍ່ກຸ້ມແລ້ວ. ຂະໜາດແຮງລູກບໍ່ສະບາຍເດ້ຊະ ເງິນໄປໃສ? ຂ້ອຍຄິດໃນໃຈກໍ ຂ້ອຍຈະຄິດໃນໃຈຊິເຮັດຈັ່ງໃດຕໍ່ກັບຊີວິດບໍ່? ເງິນຄຳບໍ່ມີ ຂ້ອຍເບິ່ງຜູ້ຂ້ອຍໄປຫາບໍ່ໄດ້ ຕອນ ເຈົ້າຄືບໍ່ຖາມ ເຈົ້າຫາຈັ່ງໃດຄືບໍ່ໄດ້ຈັກແນວ? ຕອນນັ້ນມື້ວານນີ້ໄປຫາຜັກຫວານ ຂ້ອຍຊິຂາຍກໍບໍ່ມີ ຜັກຫວານໃນຊ່ຳນີ້ ກຳດຽວ ກຳດຽວ ມັນບໍ່ຫຼາຍ. ແມ່ນລາວໄປຫາ ຫຼືລາວໄປເລາະຫຼິ້ນໄປຈັກ? ບໍ່ຮູ້. ຄືອ້າຍເກິ່ງແຫຼະ ເຮີໆໆໆ ຍ່າງເຂົ້າປ່າ. ມື້ນີ້ຄືວ່າໄດ້ບໍ່ ຄຳແລງ ຈັກ. ເອົາບຸນເພັງໄປນຳ ອັນນີ້ແຮງແລ້ວແຫຼະ. ໄປ ນ້ຳນີ້ບໍ່ໄດ້ຖື ນ້ຳກໍບໍ່ໄດ້ຖືກິນ. ນ້ຳກິນກໍບໍ່ໄດ້ຖື ບໍ່ໄດ້ຖືເລີຍ. ລູກນີ້ບໍ່ໄດ້ກິນເຂົ້າເລີຍ. ຕອນເພນເທົ່າໃດຈັ່ງຊິມາ. ແລ້ວຊິໄປກິນອີ່ຫຍັງຊັ້ນ? ຈັກແລ້ວ ມັນຫິວເຂົ້າ. ເອີ ບໍ່ແມ່ນໜຶ້ງເຂົ້າບໍ່ທັນລາວໄປຈັກ? ທັນແລ້ວແຫຼະ ຄັນມັນບໍ່ມີຂອງກິນເດ້ ເດັກນ້ອຍກໍມັນບໍ່ກິນເຂົ້າ. ກໍຖືໄປນຳ ໄປກິນທາງໜ້າ ກິນກັບໄຂ່ມົດແດງ. ມັນບໍ່ຢາກຖື ຖື ມັນໄປເສີຍພຸ້ນ. ເອົາເກືອໄປນຳ ໄປຮອດພຸ້ນກໍເຮີຍເກືອໃສ່ໄຂ່ມົດແດງ ຫຍອງ. ພໍ່ນະບໍ່ ພໍ່ສະຫຼາດນ້ອຍໂພດ ເຫັນບໍ່? ພວກຂ້ອຍຕ້ອງໄປໃຫ້ມັນກິນເຂົ້າກ່ອນ ຈຶ່ງຊິໄປ. ອ້າຍເກິ່ງນະ? ເອີ ລູກບໍ່ໄດ້ກິນເຂົ້າເລີຍ. ເອີ ເຈົ້າຂອງກິນເຂົ້າ ລູກບໍ່ໄດ້ກິນເຂົ້າ. ເອີ ເອີ ນັ້ນແຫຼະ ດີ ດີຫຼາຍ. ແລ້ວກໍຊິມີແນວໃຫ້ລູກກິນຢູ່ດອກ ຢູ່ປ່າ. ໂອ້ຍ ຈັກເຂົ້າບໍ່ໄດ້ຖືກໍຢາກແລ້ວວ່າ ໄດ້ຖືເຂົ້າຖືນ້ຳ ນ້ຳກໍມັນຢາກແລ້ວວ່າ. ນ້ຳຫ້ວຍເດ້? ໂອ້ຍ ມັນລົກ ເຈັບທ້ອງເນາະ ກິນນ້ຳຫ້ວຍ. ຂ້ອຍແຮ່ງກິນນ້ຳກອກນີ້. ບໍ່? ບໍ່ໄດ້ຊື້ເລີຍ. ຊິກິນນ້ຳກອກ. ແມ່ນ. ເບິດແລ້ວບໍ່ນ້ຳນະ? ໝົດແລ້ວ. ມີແຕ່ຖັງເນາະ. ມີແຕ່ຖັງເລີຍ. ເອີ ວ້າວ ຫາເງິນບໍ່ເກັ່ງແລ້ວແບບນີ້ແລ້ວ. ເອີ ຂ້ອຍຈົ່ມທັງຄືນ. ໂອ້ຍ ເຮັດແນວໃດ ເງິນຄຳກໍບໍ່ມີ. ອ້າວ ເຮີ້ຍ ປະກັນໄດ້ບໍ່? ເພິ່ນວ່າບໍ່? ຂ້ອຍຫາເງິນບໍ່ເກັ່ງ ເຈົ້າກໍຫາໂລດ ຜົວຄົນເກັ່ງ. ລາວວ່າຈັ່ງຊີ້. ແມ່ນ. ໂອ້ ລາວກໍຢາກປະຢູ່ບໍ່? ບໍ່ປະໄດ໋ ລູກນີ້ເຂົາວ່າໃຫ້ ເອົາໄປຜູ້ດຽວ. ອ້າຍເກິ່ງລາວກໍຈົ່ມຢາກປະຢູ່ຕິ? ຂ້ອຍ ລູກນີ້ເຂົາກໍຫາໄປ ຢູ່ນຳຂ້ອຍໝົດ ທັງສອງຄົນນີ້. ແມ່ນ. ເອີ ເຈົ້າໄປເອົາຄົນໃໝ່. ເອີ ຫາເງິນເກັ່ງກໍໄປໂລດ ຂໍໄປແລ້ວ. ເອີ ຢູ່ແຕ່ເຝົ້າແຕ່ເຮືອນ. ອ້າຍເກິ່ງຫັ້ນຈົ່ມ ອ້າຍເກິ່ງນະຈົ່ມໃຫ້ເຈົ້າວ່າເຈົ້າຫາເງິນບໍ່ເກັ່ງ. ເອີ ເຈົ້າເຝົ້າແຕ່ເຮືອນ ອ້າວ ຂ້ອຍເອົາລູກ ເຮັດແນວໃດ? ເອີ ເຝົ້າແຕ່ເຮືອນນີ້ແຫຼະ. ມື້ໜ້າເຈຍ ລູກໃຫຍ່ກໍພໍແຮງແລ້ວ ຂ້ອຍລ້ຽງ. ມື້ໜ້າເຈົ້າກໍເຈຍບຸນມີໄປນຳ ອຸ້ມໃສ່ໄປນຳ ນີ້. ໂອ້ຍ ແດດໆ ອັນນີ້ແຮງລູກຂ້ອຍບໍ່ສະບາຍ ແຮງບໍ່ມີເງິນ. ແມ່ນ. ໄປຫາທາງໃດ ເງິນບໍ່ມີເລີຍ ລູກແດດໆ ຢ່າໄປ ຢ່າໄປ ບໍ່ໄປແລ້ວ ມັນຍາກ ຂ້ອຍມັນບໍ່ສະບາຍ. ໂອ້ ດຶກເດ້ ບໍ່ໄດ້ນອນ ນອນຢູ່ຫັ້ນ. ຍາມມັນເປັນໄຂ້ຫັ້ນເນາະ. ໂອ້ຍ ກາງຄືນກໍບໍ່ໄດ້ນອນ. ໂອ້ຍ ລຳບາກໄດ້ລູກ. ແມ່ນລະ ຄັນບໍ່ພ້ອມອີ່ຫຼີລຳບາກອີ່ຫຼີແຫຼະ. ປະ ຍາມປະນອນກໍບໍ່ໄດ້ ໂອ້ມເອົາໄວ້. ຍາມມັນໄຂ້ ປະກໍບໍ່ໄດ້ ມັນໄຫ້ ມັນໄຫ້ຕະຫຼອດ ມັນຕ້ອງອຸ້ມຕະຫຼອດ. ມັນຍາກຕົວນັ້ນ. ເອີ ຍາກຕົວນັ້ນເດີ ພໍ່ແມ່ພີ່ນ້ອງ. ບຸນ ນ້ອງລອຍກໍເລີຍບໍ່ຢາກເອົາລູກໄປຫາຢູ່ຫາກິນ ຍາມເປັນໄຂ້ໄດ້ປ່ວຍມາມັນຍາກ. ບຸນມີນຳເດັກນ້ອຍ ມັນບໍ່ຫຼັບບໍ່ນອນກາງຄືນ ໄຫ້ເບິດຄືນ. ເອີ ງ່າຍສ່ຳມັນເພັງກັນ. ເອີ ໃຜຜູກແຂນໃນມື ຄືບໍ່ແກະອອກ ຄືໄດ້ມັດໄໝຕະຫຼອດ ເສັ້ນໄໝຕະຫຼອດ. ມັນບໍ່ໄດ້ຮັດມືລະບໍ? ບໍ່ ບໍ່ໄດ້ຮັດເດ້. ບໍ່? ເຫັນ FC ວ່າ ໂອ້ຍ ຄືບໍ່ຕັດອອກ. ຄັນເປັນລູກຂ້ອຍເດ້ ຂ້ອຍຊິບໍ່ໃຫ້ ຕັດແລ້ວ ຕອນນັ້ນຂ້ອຍຜູກໃໝ່ອີກ. ຜູກແລ້ວມັນດີຫຍັງ? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້ເລີຍ ບໍ່ຮູ້ແລ້ວຄືເຮັດຊັ້ນ? ພວກຂ້ອຍປູກ ລອງປູກ. ຢ່າບອກວ່າກັນນັ້ນ ຟັງ ຕັດຖິ້ມເລີຍ. ຢ່າບອກວ່າກັນນັ້ນກັນນີ້ ຄັນກັນນັ້ນກັນນີ້ ຍາມລາວເປັນໄຂ້ ບໍ່ຕ້ອງໄປຫາໝໍ. ເປັນພວກເມື່ອເລີຍ. ເອີ ເມື່ອມັນເປັນຢາກຕາຍ. ຄັນວ່າມັນກັນນັ້ນ ຟັງ ຄັນວ່າມັນກັນນັ້ນກັນນີ້ ບໍ່ຕ້ອງໄປຫາໝໍ ໃຫ້ໃຜຜູກແຂນນັ້ນແຫຼະກັນ. ບັດສຸດທ້າຍກໍເອົາເງິນໄປຫາໝໍຄືເກົ່າ ບໍ່ໝຸ່ມເງິນຄືເກົ່າ. ດີແລ້ວ. ວ່າຄັນເປັນຂ້ອຍນະ ຂ້ອຍຕັດຖິ້ມໂລດ ຂ້ອຍໃຫ້ມັນສະອາດສະອ້າງ. ຄັນວ່າເຄື່ອງປະດັບຫຍັງວ່າໃຄ ອັນນີ້ມັນຮັດແຂນເຂົ້າ ແຂນເຂົ້າ. ເອີ ໄດ້ບໍ່ ຄັນ ເອີຍ ບຸນເພັງ ມາເບິ່ງແດ່ ມາເບິ່ງແດ່ ເບິ່ງແດ່. ໂອ້ຍ. ຄືເຈົ້າຫັ້ນແຫຼະ ກໍຖ່າຍໄວ້. ໃສ່ໆໆ ເບິ່ງກັນນະ. ປາດເຕີ ມາກໍໄດ້ ບໍ່ໄດ້ຫຼາຍນະ. ເອົາໄດ້ຄລິບນີ້. ໂອ້ ເຕັມເລີຍນ້ຳ. ໃສ່ບຸນເພັງຂອງເຈົ້າເດ້ ມີຫຍັງ? ມີຫຍັງໃຫ້ບ່າວເບິ່ງ? ອາໂກຍ ເກີບ. ບໍ່ໄດ້ຮອດອັນນັ້ນບໍ່? ບໍ່ເຫັນນະ. ໄປຮອດນັ້ນ ໄປຮອດໜ້າເຂົາ ນຳດີ. ໂອ້ຍ ຄົນຫຼາຍກວ່າແນວກິນເດ ດຽວນີ້ນະ. ກໍຄິດແມ່ຂາວບໍ່ຢາກບໍ່ອີກ. ເອີ ເກີບຄາ ເກີບຄານັ້ນບໍ່? ປ້າ ຈະໄປຢຽບຫານ້ຳ. ດີແລ້ວມັນບໍ່ສອດຕີນ. ປ້າໂຕ ສະແດງວ່າແລ່ນນຳພໍ່ເດ້ເນາະ ພໍ່. ສະບາຍດີບ່າວນົງ. ໂດຍ ສະບາຍດີຕອນເຊົ້າ. ເອີ ມີຮອດໝວກ ໃສ່ຢູ່ບໍ່ໝວກ? ໃສ່ເອົານຳ. ສະບາຍດີປ້າລຸງກ່ອນລູກ. ຫິວເຂົ້າ ໄປກິນເຂົ້າກັນໄດ໋. ເອີ ນີ້ໄຂ່ມົດແດງເພິ່ນໄປຫາມາ. ໂອ້ຍ ເຈົ້າຊິເອົາໄວ້ກິນ ຫຼືເຈົ້າຊິເອົາໄວ້ຂາຍ ອ້າຍເກິ່ງ? ເອົາໄວ້ຂາຍ. ເອີ ເອົາໄວ້ຂາຍ. ປະກັນໄພນີ້. ປະກັນໄພຜູ້ເສຍນຳບໍ່? ແມ່ນ. 50 ພຸ້ນເດີ. ໄປໃສມື້ເຊົ້ານີ້? ພາພໍ່ໄປເປົ່າ ເປົ່າພຸ້ນຢູ່ພໍ່ອາໄລ ພໍ່ອີໄລ. ພໍ່ອີໄລ. ໄດ້ເພິ່ນເປົ່າໄຂ້ແດ່ບໍ່? ເປັນແນວໃດ? ຫາກະເປົ່າໄດ້ສອງມື້. ເປັນແນວໃດ? ເພິ່ນຍັງຄືນຄືເກົ່າບໍ່ ພະຍາດເພິ່ນນະ? ແມ່ນ ເຈັບຫົວໄຫຼ່. ເຈັບນີ້. ເຈັບໄຫຼ່. ເຈັບນີ້. ເອີ. ສະບາຍດີປ້າລຸງກ່ອນລູກ. ຕາ ສະບາຍດີໄວ້. ກິນເຂົ້າໄວ້ ກິນເຂົ້າໄວ້. ຮະ? ມື້ກ່ອນນະໄປສັກ ມື້ນີ້ກໍໄປເປົ່າ ໄປເປົ່າສາມມື້. ຍ່າງບໍ່ໄດ້. ວ່າເຈົ້າກໍໄດ້ ປູ. ຍ່າງບໍ່ໄດ້ເລີຍ. ກິນເຂົ້າແມ່ບຸນເພັງ. ຈະໂດດວ່າ ກິນເຂົ້າໄວ້. ແມ່ຈົ່ມຢູ່ວ່າໄປບໍ່ໄດ້ຮອດກິນເຂົ້າກິນນ້ຳ ດີແຕ່ວ່າຖືນ້ຳໄປນຳ. ນ້ຳກໍໜ້ອຍດຽວ. ເອີ. ຫາແນວກິນແລ້ວບັດນີ້ ຫາຫຍັງບຸນເພັງ? ເອົາ ຄົ້ນຫາ ຄົ້ນຫາ. ເອີ ເອີ ກິນໝາກມ່ວງນັ້ນແຫຼະ. ຕຳໝາກມ່ວງ ຕຳໝາກມ່ວງກິນເລີຍ. ໂອ້ຍ ໃສ່ເສື້ອ ໃສ່ເສື້ອແພັກຄິງອີກ. ປາດເລີຍ ຊິເອົານີ້ກໍໄດ້. ເປັນໃດຄືຂາດ? ປາດແລ້ວອັນນັ້ນ. ໂອ້ ເອົາໄວ້ ກວນນັ້ນນະ. ເອົາໄວ້ກວນມົດແດງ. ເອີ. ແມ່ມົດແດງ. ຄົນໄປແຫຍ່ຫຼາຍເນາະ. ຫຼາຍ. ແລ້ວບັດນີ້ກະ ຮັງມັນກະນ້ອຍ. ຮັງມັນນ້ອຍ. ແລ້ວມັນກໍເລີຍບໍ່ໄດ້ໄຂ່ຫຼາຍ. ບໍ່ແມ່ນ ຮັງມັນນ້ອຍ ມັນບໍ່ເຫັນຫຼາຍ. ເອີ ມັນບໍ່ຄ່ອຍມີຫຼາຍ. ແມ່ນ. ມັນເປັນຍ້ອນຫຍັງເຈົ້າວ່າ? ເປັນຍ້ອນເຂົາໄປຫາແຫຍ່ນີ້ແຫຼະ. ໂອ້ ແຕ່ກີ້ ນັບແຕ່ອັນນ່າ ໄຂ່ມົດໂຕນ້ອຍໆຫັ້ນ. ໂອ້ ໄຂ່ລີບ ໄຂ່ລີບກໍເອົາເບິດ. ເອົາໝົດ ນັບແຕ່ພຸ້ນແຫຼະເຂົາແຫຍ່ ຈົນຮອດມັນໄຂ່. ໝົດດຽວນີ້ຫາເງິນບໍ່ໄດ້ແລ້ວ ຫາຢູ່ໄທຫັ້ນ ຢູທູບຫັ້ນ. ໃຜຊິຮູ້ຈັກນຳລາວເນາະ ເລື່ອງຂອງໃຜຂອງມັນ. ໄປກັບເຊີກເຈົ້າ ໄປຢູ່ໄທຫັ້ນ ຄົນລາວ. ຊິແມ່ນເນາະ ລາວກໍໄປຫາຢູ່ພຸ້ນ ໃຜຊິຮູ້ຈັກ ເຂົາກໍ ບໍ່ມີເຊີກເສືອອີຫຍັງດອກ. ເປັນເຊີກເດີ. ເຈົ້າຢ່າມາລາຍ. ຢູ່ໄທນະ. ເສິກອີຫຍັງຢູ່ໄທ? ບໍ່ຮູ້. ບໍ່ມີສົງຄາມດອກ. ກິນຫຍັງບຸນເພັງ? ເຊີງວ່າ ປາແຫ້ງບໍ? ໂດຍ. ປາແຕ່ເມື່ອວານພຸ້ນ. ເອີ ເຈົ້າງົມເອົາ. ເຈົ້າງົມລົງເລີຍ? ເອີ. ເອີ ໄປ. ເປັນງືກໆລົງເລີຍເນາະ. ບໍ່ແມ່ນອ້າຍເກິ່ງໄປຫາບໍ? ອ້າຍເກິ່ງແນມ ເອີ ກູໄປຫາ ວ່າກູ ວ່າງົມເອງ. ໃຫ້ເມຍງົມ ມັນນັ່ງຢູ່ດິນ. ເຮົາຈັບບໍ່ໄດ້ກໍໃຫ້ເມຍແຫຼະເນາະ. ໄປຈັບອີກເດີ. ງົມຢູ່ໃສ? ຢູ່ສະ ຢູ່ລຸ່ມພຸ້ນ. ເອີ ຢູ່ໜອງພຸ້ນ. ຍາມນີ້ ຍາມມັນບົກ ເອີ ນ້ຳມັນແຫ້ງ. ປາເຂົາຂັງໄວ້ກໍຈັບໄດ້ແລ້ວໃນຄຸກ. ໂອ້ຍ ນີ້ ໃຫ້ບຸນເພັງຈັບກໍຍັງໄດ້ເນາະ ບຸນເພັງ. ແຊບບໍ່ບຸນເພັງ? ແອມບໍ່? ໂດຍວ່າ ແຕ່ຢາກໄດ້ເຮືອນ ເພິ່ນມີທຶນ ວ່າ ໂອ້ຍ ຢ່າໄປເຊື່ອເອື້ອຍພອນເຈົ້ານັ້ນ ປາກເວົ້າອີກແບບໜຶ່ງ. ໄປເວົ້າເລື່ອງຂອງເຂົານະ ເລື່ອງ ເຈົ້າຢາກຮູ້ອີ່ຫຼີ ເຈົ້າໄປຖາມລາວໂລດ. ໂອ້ຍ ຫາເງິນບໍ່ເກັ່ງແລ້ວ ຂ້ອຍກັນແລ້ວ. ຫາເງິນນີ້ ຮ້ອນໆ ນີ້ ຫ້ອຍຄັກ ໃຫ້ຂ້ອຍໄປ ຂ້ອຍບໍ່ໄປ. ເອີ ເຈົ້າກໍເຈຍລູກໄປເນາະ. ເອົາບຸນມີນັ່ງແອວໄປຫາໄຂ່ມົດແດງ. ອໍ ນີ້ມັນແດດ ແດດໆ ຍາໄປລູກ ໄປບໍ່ໄດ້ດອກແດດນີ້ ຄັນຍາມມັນເຢັນໄປໄດ້ຢູ່. ແຮງກະຕິກແລ້ວ ຖືໝວກຖືກຸບໄປນະ. ໄປໃສໄອ້ເກີງ? ກໍເລີຍອັນນ່າ ຫັກອັນນັ້ນມາໂນດ. ອີຫຍັງ? ແນວສູບຫະ ຢ່າເບິ່ງ ແມງງອດແຮງຫຼາຍບໍ່ໜຸ່ມ? ບໍ່ ແມງງອດຢູ່ເສື້ອຂ້ອຍ. ເອີ ຍາມນີ້ແມງງອດຫຼາຍ ຂີ້ເຂັບ. ໂອ້ ແມງງອດໃນເຮືອນເຈົ້ານີ້. ເອີ ມັນຮ້ອນເດ້ ມັນຫາໝ່ອງຢູ່. ປ້າ ແຖວເສື້ອນີ້ເຫັນໂລດ ແຖວເສື້ອ. ເອີ ມັນເພິ່ງເຫັນ. ຈັບມັນໂລດບຸນເພັງ. ເອົາມັນໂລດ. ເອີ ຈັບດຶງຫານມັນອອກ. ມື້ຄືນນັ້ນບໍ່ຄ່ອຍໄປ ອັນນ່າ ໄປຊື້ເຫຼົ້າມື້ຄືນນັ້ນນະ ອັນນ່າ ຄລິບຕອດອັນລູກເຂົານະ ບ່າວສັກ ປາດໂທ້ ຈົນເລືອດດັງອອກເວີຍ. ປາດ ຕອດບັກຫຳນັ້ນບໍ່? ວ່າບັກເມສານະ ເມສາບັກໃຫຍ່ນະ. ໂອ້ຍເນາະ ຈົນແບບວ່າເລືອດຫຼັ່ງອອກເລີຍ. ເລືອດດັງອອກເລີຍ. ແມ່ນ. ຈົນເອົາພໍຫິນມາເປົ່າ ຈົນໄດ້ດີໄດ້ນອນ. ເຈົ້າດີຕົນເນາະ. ຖ້າເຈົ້າເຫັນເຈົ້າອີຕົນມັນດອກ ຂີ້ຄົບນີ້ ໂອ້ຍ ບໍ່ ມັນຄົບບໍ່ ຫຼືມັນຕອດ? ມັນຄົບ ທັງມັນຄົບ ຕອດຫັ້ນແຫຼະ ມັນຄົບ. ມັນຍັງຂຽດ ລາວເປັນຫຍັງຂຽດ? ເອີ ລາວມາເປັນຫຍັງຂຽດ ເປັນຫຍັງຂຽດ ແລ້ວພໍ່ຫັ້ນບອກວ່າ ຢ່າຈົກເດີ ຈັກໜ້ອຍແມງງອດຕອດໄດ໋. ເວົ້າບໍ່ທັນວິດຄວາມຊ້ຳ ຈົກແລ້ວ ຕອດແລ້ວ. ໂອ້ຍນະ ຍາມນີ້ຂີ້ເຂັບມັນຫາຢູ່ມັນຄຸ້ມບໍ່ ມັນກະຮ້ອນເດ້. ຂ້ອຍວ່າຍັງຂຽດມື້ຄືນນັ້ນກໍຄືກັນ ນັ່ງແນວນີ້ແຫຼະ ເວົ້າຂໍໂທດນຳ FC ທຸກຄົນ ແບບນີ້ແຫຼະຂ້ອຍນັ່ງ ກວາດເອົາຂີ້ເຫຍື້ອ ກວາດໄປຈັບຂຽດຫັ້ນ ກວາດກາງຄືນເດ້. ໂອ້ ບໍ່ຈັກວ່າມັນຢູ່ໃນອັນນ່າ ຫຼືບຫີນ ອັນຫຼືບຫີນຄັບ ເກີງນີ້ຄືປາດອອກ ເອີຍ ເກືອບມັນແລ່ນເຂົ້າພີ້ແນ່. ເລື່ອງເອີ ເລື່ອງເອີເຮີ ເອີ ເລື່ອງເອີເຮີ ມັນແມ່ນເລື່ອງແດງເອີເຮີ. ເອີ ແດງເອີເຮີ. ເອີ ຈົນສ່ຳນີ້ແຫຼະໃຫຍ່ນະ. ບຸນມີຕະໝໍເຈົ້າ. ອ້າຍເພິ່ນວ່າແນວນັ້ນແຫຼະ ເພິ່ນວ່າ ເຫັນແລ້ວບໍ່ນັ້ນ ລາວໄປເຍືອງ ໄປເຍືອງຢູ່ບ່ອນແປ້ນໆນັ້ນ ເຮົາກັບອ້າຍ ເອົາບ່ອນນັ້ນ ຂີ້ເຫຍື້ອ ຂຽດມັນກໍມັກຢູ່ໝ່ອງນັ້ນ ກໍມັນ ແມ່ນ ມັນຮົ່ມ ມັນເຢັນ ເຢັນເດ້. ເພາະວ່າຂ້ອຍເຫັນໝ່ອງຂ້ອຍອາບນ້ຳ ເອົ້າ ຂຽດຄືມາຫຼາຍແທ້ນີ້ ຫຼາຍແລ້ວ ບັດນີ້ມີງູ ເອົາແຫຼະ ງູອັນນັ້ນມາກິນຂຽດແຖວຂ້ອຍອາບນ້ຳ ມັນເຢັນເດ້ ງູກໍສະຫຼາດເດ້ ມັນຮູ້ວ່າໝ່ອງໃດຂຽດຢູ່. ງູຫຍັງລະ? ຈັກງູຫຍັງລະ ງູຄໍແດງໆດອກ ບໍ່ແມ່ນງູພິດດອກ ງູຕາແຫບໍ ຈັກງູຫຍັງແຫຼະ ແຕ່ບໍ່ມີພິດດອກ. ໄປມື້ທີສອງ ມື້ຄືນວານນີ້ຫັ້ນ ຂຽດນາຫັ້ນໄດ້ຫຼາຍຢູ່. ເອີ ແຕ່ມັນເຢັນ ປາດໂທ້ ມື້ຄືນນີ້ວ່າຄິດວ່າຊິໄປ ເມື່ອຍແລ້ວກໍຢາກ. ເອີເນາະ ຂຽດຮູ້ສຶກວ່າອອກຫຼາຍໆເດ້ຊ່ວງນີ້. ບໍ່ໄດ້ວ່າຊ່ວງນີ້ ແຕ່ຍາມເດືອນ 12 ຈົນຮອດເທົ່າຄູ່ມື້ນີ້ ຂຽດປີນີ້ຫຼາຍອີ່ຫຼີ. ປີນີ້ຫຼາຍ ກວ່າປີກາຍນີ້ ປີກາຍນີ້ກໍບໍ່ໄດ້ຫຼາຍປານໃດ ປີນີ້ຫຼາຍ. ຮູ້ສຶກວ່າຫຼາຍ ຈົນພໍ່ຄ້າເຂົາບໍ່ຢາກຊື້. ໂອ້ ຫຼາຍໂພດ ມັນຫຼາຍໂພດ. ຊື້ໄຂ່ມົດແດງແຕ່ມັນເອົາຍາກ. ໄຂ່ມົດແດງກໍບໍ່ຢາກຊື້ແລ້ວດຽວນີ້ ໂລລະ 120,000 ດຽວນີ້ນະ. ແຕ່ກ່ອນເດ້ ແຕ່ກ່ອນນະ 170,000 180,000 190,000 200,000 ໂລໜຶ່ງ. ເອີ ລົງເລີຍ ໂລລະ 120,000 120,000 ແລ້ວພີ່ນ້ອງ. ແຕ່ກ່ອນຫາເງິນໄຂ່ໃນແດ່. ຕື່ນບຸນມີ ເອີ ບັກຄົນຕາຍຢູ່ໄທກໍມີແລ້ວລອຍ. ໃຜເວົ້າ? ເອີ ເຮີ້ຍ ມັນໄປ FC ເຈົ້າຫັ້ນ ຊ່ວຍເຈົ້າຕະຫຼອດຫັ້ນ ບໍ່ໄດ້. ຄົນຕີຄົນນີ້ໃຜ? ເຮີ້ຍ ເອົາລະ ເອົາລະ ໄປປ້ຳເຖີ ມັນບໍ່ມີຂອງກິນ ຕຳບັກພິກແລ້ວ. ເອີ ມັນເຈັບ ນ້ອງລອຍຫິວເຂົ້າ. ໄປເຈື່ອຢາກວາດອັນນັ້ນກວດອັນນັ້ນ. ມັນກິນບັກພິກແລ້ວມັນເຈັບທ້ອງ ກໍຂຶ້ນ ເມຍແທນຄັນເອີດດົງບໍ່ ກະເພາະຂຶ້ນເລີຍ ໃຫ້ກິນບັກພິກແລ້ວ. ເລະລະກາຍຊອງນຸ່ງຕອນຂວາ. ເອີ ຫາກ້ອຍເດ້ເນາະ. ເອີ ເນາະບຸນເພັງ. ເອີ ເນາະ ເອີ ເນາະ ທັງທີ່ຕ້ອງປຸງ ເອົາເນາະເດ້ ເອີ ເຈີ ເຈີ ພະເບິ່ງໄປສັກເກົາບໍ່ ແລ້ວຕະມະໄປເຈີລະກວຍອັນ ຕາຍແນ່ນະກາຍ ເຈີ ບຸນເພັງຕຳໝາກມ່ວງເປັນບໍ່? ໄຂ່ສົມແຂ້ວເດ້ບຸນເພັງເອີຍ. ໂອ້ຍ ເລີຍຈ້າ ເຈົ້າອັນກ່ອນໄດ້ສົ່ງໂຍນນຳເລີຍ ເອີຍ ອັນນັ້ນ ມັນແຫ້ງແລ້ວ. ພໍດີແລ້ວ ມັນເຢັນໆ ເຈົ້າໃຫ້ຊ່ວຍຄັບ ສົ່ງນີ້ກໍຂາດ ເອີ ມີຫັ້ນ ບຸນມີແບບວ່າ ປຸກ ປຸກເສືອນອນແລ້ວ ບຸນມີ ຈະເອ ບຸນມີ. ມັນມີ ສະບາຍດີໄປດອກ ບໍ່ມີອາລົມເລີຍເນາະ. ບໍ່ມີອາລົມເວົ້ານຳເລີຍລະວ່າ. ບໍ່ນັບ 10,000 ແລ້ວກໍມີນະ ໄດ້ 2,000 ໄປປະອັນໃດ ໄປອີກໄດ້ ທາງລຸບບໍ່ຄ່ອຍມີ. ໄປຄັ້ງນີ້ແລ້ວບັດນີ້ ໄປຄັ້ງນີ້ ເລາະມາທາງບ້ານເຮົາບັດນີ້ ເລາະແຖວບ້ານເຮົາ ແຖວນາເຈົ້າຫັ້ນເດ້. ເອີ ແຖວນາເຈົ້າ ເນາະ ພີ່ນາແຮງປະກາຍ ຕະໄງກາຍແຮງຕະເບີນທຳມະນາ ເຈົ້າເອີ້ນກະຕາກັນຢູ່ພູວຽງກະ ໄປງ່າຍໆນະ. ເອີ ພໍພູວຽງກໍໄປແຍ່ນຳ ໄປແຍ່ນຳ. ຂະໜາດເຮົາໄປຫາໜໍ່ໄມ້ ມັນແມ່ນໄປເວົ້າໄດ້ບໍ່ນ້ອງ? ຍາວປະມານຊ່ຳນີ້ແກ່ແລ້ວ. ໂອ້ ມັນເປັນຫຍັງຄືແກ່ໄວ? ມັນແດດ ມັນແດດ ມັນເປັນຍ້ອນແດດ. ອໍ ກາຍໄດ້ຂຶ້ນມາຕົວດຽວ ມັນຢາກໃຫ້ຕົ້ມ ຕົ້ມກິນກາຍນີ້ແຫຼະ ບໍ່ມີຄົນກິນ ມັນໄປຊື້ມີແຫຼະ ບໍ່ມີເງິນ ໝູກະຕາກ ຕາກພໍໄດ້ຊື້. ມັນມີ ໄປກ່ອນເດີ ເຮີ້ຍ ປະກັນເດີ ບາຍບາຍ ບາຍບາຍບຸນເພັງ. ບຸນເພັງຊິໄປແຍ່ນຳພໍ່ອີກບໍ່ບັດນີ້? ບໍ່ໄຫວແລ້ວ ບໍ່ໄປໄດ້ ແດດໆ ຢູ່ ເອີ ໄປຕອນເຊົ້າເອົາ ຕອນນີ້ບໍ່ໄປກໍໄດ້ ຕອນແລງໆກໍໄປອີກເທື່ອໜຶ່ງ. ຫາເງິນຊິຊື້ອີກ ອັນພອຍຢູ່ບໍ່ມີ. ຊື້ຫຍັງ? ໄມ້ພອຍ ຊື້ໄມ້ພອຍ ພອຍກໍເຮັດນຳກັນ. ຕອນຂ້ອຍປັດອັນນັ້ນ ອັນນັ້ນກໍເຫ່ຍແລ້ວ ຕອນບໍ່ລົງຊື້ມາ ຊື້ໃໝ່. ວ່າບໍ່ ອັນນີ້ກໍເລືອກຊື້ຈັກເປັນແນວໃດ ເຂົາຜູ້ເຮັດມັນກໍໄດ້. ເອີຍ ຢ່າ ເອົາໄມ້ພອຍແຍ່ຫົວຊະ. ຈະໄດ້ເງິນ.